ໂອເຄ ກໍກາບສະຫວັດດີພໍ່ແມ່ພີ່ນ້ອງປ້ອງປາເບີດສຸກຄົນເລີຍເນາະ. ມື້ນີ້ເຮົາມາຢູ່ໃນເກມ Minecraft ເອົາຊີວິດລອດໃນໂໝດ Hardcore ກັນອີກເຊັ່ນເຄີຍນະ. ໂອເຄ ຫຼັງຈາກທີ່ເຮົາບໍ່ໄດ້ລົງຄລິບມາເປັນເວລາປະມານ 2-3 ອາທິດ ເຈ້ຍ ເກືອບເດືອນ ແບບ ໂອ້ໂຫ ບໍ່ໄດ້ລົງຄລິບເລີຍ ກໍຂໍໂທດຂໍອະໄພນຳກັບຄວາມຫຼ້າຊ້າຂອງຂ້າພະເຈົ້າເອງຫັ້ນນະ. EP ກ່ອນເນາະ ເຮົາໄດ້ເຮັດຟາມແກະໄປ ດຽວພາໃຫ້ເບິ່ງ. EP ກ່ອນນີ້ເຮົາໄດ້ເຮັດຟາມແກະໄປ ນີ້ໆໆ ເຊິ່ງກະຄ່ອນຂ້າງຈະອອກລູກອອກຫຼານເປັນຈຳນວນມາກ ຈຳນວນມາກ ໄອ້ສັດ. ແລະມື້ນີ້ເຮົາມີແຜນວ່າເຮົາຈະເຮັດຟາມງົວ ຟາມໝູ ແລ້ວກະເຮັດບ່ອນເອັນຊານຫັ້ນນະ. ບໍ່ຮູ້ວ່າເຮົາຈະເຮັດໄດ້ບໍ່ນະ. ເຊິ່ງຂ້ອຍກໍໄດ້ມາເຄຍພື້ນທີ່ເນາະ ຢູ່ທາງຝັ່ງນີ້ ຂ້າງໆກັບຟາມແກະ. ວັນນີ້ເຮົາຊິເຮັດເປັນຟາມງົວ ແລ້ວກະຟາມໝູເນາະ ເຊິ່ງເຮົາຕ້ອງການໄມ້ ດຽວ ສະຕິກ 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 ຕ້ອງການໄມ້ຈຳນວນມາກ 50 ນີ້ອັນກໍພໍລະມັ້ງ ພໍແຫຼະ. ແລ້ວກະເຮົາຊິເຮັດ ເຂົາເອີ້ນວ່າອີ່ຫຍັງເກາະ ຟາມອ້ອຍນຳ. ເຮົາຕ້ອງການຟາມອ້ອຍນຳ ເພື່ອເຮົາຕ້ອງການມາເຮັດເປັນໂຕະເອັນຊານ ແລ້ວກະເຮັດຫ້ອງສະໝຸດເອັນຊານຫັ້ນນະ. ໂອ້ ເຊຍ ບໍ່ຮອດວ່າ. ໂອເຄ ສວຍງາມ. ດຽວ ຕ້ອງເຮັດທາງເຂົ້າ. ໂອເຄ ຕໍ່ໄປເຮົາຊິໄປຫາງົວເຂົ້າຄອກນະທຸກຄົນ. ເຊິ່ງຕອນກູຫຼິ້ນນະ ກູເຫັນງົວໂຕໜຶ່ງຢູ່ຟາກພຸ້ນເດ້ ເຫັນບໍ່ ເຫັນບໍ່ ນັ້ນແຫຼະ. ແລ້ວກະໃຜທີ່ເນາະ ກຳລັງຖາມຫາບັກອານົງວ່າ ເອີຍ ອ້າຍ ບັກອານົງໄປໃສ ອ້າຍຄືບໍ່ເຫັນຫຼິ້ນນຳລະ. ຊ່ວງນີ້ເນາະ ມັນຄ່ອນຂ້າງທີ່ຈະມີທຸລະ. ທີ່ຈິງແລ້ວມັນຕິດໝີ ບໍ່ມີຫຍັງດອກ. ໄປ ເຮົາຕ້ອງການເຂົ້າ ດຽວໆ ເຮົາຕ້ອງການເຂົ້ານະ ອັນໜຶ່ງຫຼືສອງອັນ ພໍມັ້ງ ອັນໜຶ່ງນີ້ໜ້າຈະພໍແຫຼະ ໄປລໍ້ມາຊື້ເຂົ້າຄອກຊື່ ແລ້ວຄ່ອຍຫາເຂົ້າອີກ. ແລ້ວເຮົາກະວ່າຊິມີແຜນຂະຫຍາຍຟາມເຮົາອີກ ຂະຫຍາຍອອກ ເພາະວ່າຮູ້ສຶກຟາມມັນໜ້ອຍ ຟາມມັນໜ້ອຍ ຟາມມັນນ້ອຍ ແຕ່ເວລາເຮັດກະເສດຫັ້ນນະ ມັນໄດ້ຜົນປະໂຫຍດໜ້ອຍ. ກໍເລີຍຄິດວ່າເຮົາໜ້າຈະມີການຂະຫຍາຍຟາມໃຫ້ມັນໄດ້ຫຼາຍຂຶ້ນ ແລ້ວກະຟາມໃຫຍ່ຂຶ້ນໄດ້ເດ້. ອ້າວ ໂຊກດີເລີຍ ມາກໍເຫັນງົວລະ. Come on baby ມາກິນນົມນາຍຫ້ອງພີ່ໄໝຈ໊ະ? ໜຶ່ງ ສອງ ສາມ ເອີຍ ສວຍ. ມາກິນນົມນາຍຫ້ອງພີ່ໄໝຈ໊ະນ້ອງໆ? Come on ຕາມພີ່ມານ້ອງໆ. ເຈ້ຈະພາທຸກຄົນໄປເຂົ້າຄອກນະ ບໍ່ແມ່ນ ເຈ້ຈະພາທຸກຄົນໄປບ້ານໃໝ່ນະຈ໊ະ. ຕາມມາ ຕາມມາ ນ້ອງໆໜູໆ ຕາມເຈ້ມານະຮະ. ໂອເຄ ນີ້ຄືບ້ານໃໝ່ຂອງພວກເຈົ້າ. ພວກເຈົ້າຕ້ອງຢູ່ທີ່ນີ້ ເຂົ້າໃຈບໍ່? ພວກເຈົ້າຫ້າມອອກໄປໃສ. ໂອ້ my god ລືມໄມ້ມາ. ພະເຈົ້າ ຍອດຢ້ຽມເລີຍ. ແປັບໜຶ່ງ ລືມເອົາໄມ້ມາ. ໄປ ເອີຍ ເຂົ້າ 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 ລືມເຂົ້າ ລືມເຂົ້າ. ເຮົາຊິລໍ້ງົວບໍ່ໄດ້ ຖ້າເຮົາບໍ່ມີເຂົ້າ ເຂົ້າ ເຂົ້າ. Let's go let's go let's go. ເຫັນບໍ່ ມັນອອກຄອກມາລະ. ໂອ້ ຖິ້ມໄວ້ນີ້ ໄອ້ສັດ ຄິດວ່າຢູ່ໃສ. ມາ ມາລະ. ອໍ ໄດ້ຢູ່. ເຈົ້າມານີ້ຊະ. ໂອເຄ ໄປ. ໂຕໜຶ່ງຢູ່ຫັ້ນນະ ໄປຂ້າຖິ້ມໄດ້ບໍ່? ໄປຂ້າຖິ້ມໄດ້ບໍ່? ເຮົາກໍຊິມາວາງອັນນີ້ ປັບ ນັ້ນເນາະ. ອໍ ໄດ້ຢູ່ ໄດ້ຢູ່. ໄປ ຕໍ່ໄປເຮົາຊິໄປເຮັດຟາມອ້ອຍກັນ. ເຮົາຊິເຮັດຢູ່ທະເລຊາຍ ທະເລຊາຍຊາຮາຣາ ທີ່ພາກໃຕ້ຂອງປະເທດລາວ. ບ່ອນທີ່ເຮົາຈະເຮັດ ຈະເຮັດຢູ່ຫຼັງບ້ານເນາະ ຈະເປັນຟາມອ້ອຍຂອງເຮົາ ຢູ່ຫຼັງບ້ານເລີຍ. ນີ້ໆ ນີ້ ບ່ອນນີ້ ບ່ອນນີ້ ນີ້ແຫຼະຟາມອ້ອຍເຮົາ. ເຮົາຊິມາເຄຍພື້ນທີ່ກ່ອນ. ໂລກຊິຖົມນີ້ ຖົມນີ້ ເຄຍໂຕນັ້ນອອກແລ້ວມາຖົມນີ້. ໄດ້ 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 ໄດ້. ໂອເຄ ໂອເຄ ເຮົາຊິໄປເຄຍບ່ອນນີ້ອອກກ່ອນ ເອົາໄປຖົມຟາກພຸ້ນ. ເອີຍ ຊິມືດແລ້ວເວີຍ ຫ່ານີ້. ເລັວໆໆໆ ຊິມືດແລ້ວ ຊິມືດແລ້ວ. ໄປ let's go let's go. ຄືຖ້າຟັງມັນຮອດນີ້ແລ້ວ ຮູ້ສຶກວ່າ ອ້າຍ ສຽງມຶງແປກໆວ່າອ້າຍ ຄືບໍ່ຕ້ອງແປກໃຈເນາະ ກູຫາກະຕື່ນ ຫາກະຕື່ນເນາະ. ກໍເລີຍແບບຕື່ນມາປຶບ ຢູ່ບ້ານພໍດີ ວ່າງພໍດີ ກໍແຄເລີຍ ລົງຄລິບໃຫ້ເບິ່ງເລີຍ. ໄປ ເອີຍ ຊິມືດແລ້ວອະ ໂຢ ມັນມືດແລ້ວ. ໄປ ນອນ ມື້ອື່ນຄ່ອຍທຳນະຈ໊ະເບບີ. ເອົາ ວັນຕໍ່ໄປ ໄປຕໍ່. ພົວຊິພັງລະ ດຽວເຮົາຕ້ອງການພົວອີກ. Let's go. ເຮົາຊິເຄຍບ່ອນນີ້ນີ້ອອກໄປເລີຍນີ້. ເອີຍ ເຄຍເທິງດີກວ່າ. ນີ້ບ່ອນນີ້ ບ່ອນນີ້. ເສັດສົມບູນໃນການເຄຍພື້ນທີ່ຂອງເຮົາ. ຕໍ່ໄປເຮົາຊິໄປເຮັດຟາມອ້ອຍ ເຊິ່ງເຮົາຊິເຮັດຢູ່ໃກ້ໆກັບຟາມແກະ ເຮັດຢູ່ນີ້. ໄປ. ຕຶດ ຕຶດ ເປັນທີ່ອະໄລ ໜ້າຈະໄດ້ຢູ່ ໜຶ່ງ ສອງ ເຮົາຈະເຮັດປະມານສາມແປງພໍ ເພາະວ່າອ້ອຍກູໜ້າຈະບໍ່ມີຫຼາຍຂະໜາດນັ້ນນະ. ປັບ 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 ຕໍ່ໄປກໍຊິມາວາງນ້ຳ. ອຶບ ແຄ່ນີ້ກໍເສັດສົມບູນ. ອັນ ກູກໍບໍ່ເຂົ້າໃຈໄດ້ວ່າຫຍັງກູຕ້ອງວາງອັນນີ້ ບໍ່ຮູ້ເດ້ ບໍ່ເຂົ້າໃຈກັນ ແຕ່ມັນຮູ້ສຶກວ່າມັນເທ່ດີ ກໍເລີຍວາງ. ຕໍ່ໄປເຮົາຊິໄປຍ້າຍອອຍຂອງເຮົາທີ່ເຮົາໄດ້ປູກໄວ້ໄປວາງຢູ່ຟາກພຸ້ນ. ອາດຈະບໍ່ໄດ້ຍ້າຍເບິດ ເຮົາຊິເອົາແຕ່ສະເພາະທີ່ມັນແບບມັນໃຫຍ່ຫັ້ນນະ. ຕໍ່ໄປເຮົາຊິເອົາອ້ອຍໄປປູກຟາກພຸ້ນ ແລ້ວກໍຊິເຮັດຟາມ ຂະຫຍາຍຟາມເຂົ້າຕໍ່. ນີ້ ສວຍງາມ. ໂອ້ ເກືອບຮອດອັນດຽວໄອ້ສັດ. ໄປ ຕໍ່ໄປເຮົາຊິເຮັດຟາມເຂົ້າເນາະ. ເຮົາຊິເຮັດຢູ່ໃສຫວາ? ເຮັດຢູ່ນີ້ເລີຍຫວາ? ນີ້ຂະຫຍາຍມາເທິງນີ້ນະ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ໄປ ດຽວຂໍອະນຸຍາດກຽມອຸປະກອນກ່ອນ. ໄປ ເຮົາຊິເຄຍຢູ່ເຂດນີ້ ນີ້ໆ ຈຳພຸ້ນເລີຍ ຄືຊິອອກເບິດເລີຍບ່ອນນີ້. ດຽວຂໍເວລາເຄຍພື້ນທີ່ແປັບ. A few moments later. ເຮຍ ເທື່ອຊິແລ້ວ. ແລ້ວຕອນທີ່ຂ້ອຍເຄຍພື້ນທີ່ນະ ຂ້ອຍມາເຈີນີ້ເວີຍ ພໍ່ຄ້າ ແລ້ວແມ່ງກິນນ້ຳຢາລ່ອງຫົນອີກ. ຫາຍລະ. ເບິ່ງແຕ່ລະເຄື່ອງທີ່ມັນຂາຍໃຫ້ ສີຂາວ ຫຍັງບໍ່ຮູ້ ເມລອນ ຊີດ ເມລັດແຕງໂມ. ໂອ້ໂຫ ອາມາດອາມາຍ. ໂອເຄ ຕໍ່ໄປເຮົາຕ້ອງການນ້ຳ ເຮົາຕ້ອງການຖັງນ້ຳ. ໂອເຄ ໂອ້ມາຍກອດ ສຽງອະໄລ? ເມລັດເຂົ້າ ສະແລັບ ມັນໜ້າຈະຫ່າງກັນປະມານສາມບລັອກ ຈື່ຜິດ ໄມ່ແຄເວີຍ. ປຶບ ປຶບ ຢູ່ນີ້ ວ້າ ເຕັມໆເລີຍ. ຕໍ່ໄປເຮົາຕ້ອງການຈອບ ຈອບ ເຮົາຕ້ອງການຈອບໃນການມາພວນ. ເຮົາມີບໍ່ເນາະຈອບ? ຄລາບໄມ້ ໄປ ໄດ້ແລ້ວ. ເຮົາຊິມາພວນ ສາມ ສອງ ໜຶ່ງ ສອງ ສາມ. ໂອ້ໂຫ ບໍ່ພໍ ເຮຍ ສອງອັນຍັງບໍ່ພໍອີກນະ. Let's go ຊິແລ້ວແລ້ວ. ອຸ້ຍ ໃຫຍ່ເດ້ເຮີ້ຍ ໃຫຍ່ຢູ່ເດ້ ບໍ່ແມ່ນນ້ອຍໆເດ້. ຟາມແບບໃດ ບໍ່ມີຫຼັກການສູດ ບໍ່ມີສູດເຄຍຄິດໄລ່ນະ ແຄ່ມຶງຢາກເຮັດມຶງກໍເຮັດ ປະມານນັ້ນນະ. ເປັນຟາມທີ່ແບບບໍ່ເນັ້ນຄວາມສວຍງາມ ເນັ້ນການໃຊ້ງານຫຼາຍກວ່າ. ນີ້ ໂອເຄ ພໍດີ ພໍດີມືດ. ຖ່ານ ຖ່ານເຮົາເບິດແລ້ວຫວາ? ຖ່ານເບິດນີ້ແຍ່ນະ ຖ່ານເບິດນີ້ແຍ່ເລີຍນະ. ໄປ ເລີ່ມຕົ້ນ ເລີ່ມຕົ້ນຕອນເຊົ້າອັນສົດໃສຂອງຟາມຂອງເຮົາ. ເຮີ້ຍ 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 ຖ່ານເບິດແທ້ນີ້. ດຽວຂໍໄປປັກທອດກ່ອນ. ເຮີ້ຍ ເຮີ້ຍ ຖ່ານລະເບີດຫວາ? ເຮີ້ຍ ຖ່ານລະເບີດຈິງຈັງ. ເອີຍ ໝົດໄດ້ງ່າຍຫວາ? ດຽວຂໍປັກລອບໆ. ໂອເຄ ດຽວເຮົາຊິໄປຫວ່ານຊີດ ເຮົາຊິໄປຫວ່ານຊີດກັນ. ມັນຊິມີເຂົ້າ ເມລັດເຂົ້າ ແລ້ວກໍຊິມີມັນຝຣັ່ງ ມັນກໍຊິມີມັນຝຣັ່ງ ເຮຍຫວາ? ໄປ ເຮົາຊິເອົາໂຕທີ່ມັນງອກເງີຍໄປປູກຕໍ່ ໂຕໃດທີ່ມັນປູກຢູ່ແລ້ວເຮົາກໍບໍ່ເກັບເອົາ ໜ້າຈະໂອເຄ. ບໍ່ເບິດ. ໄດ້ຢູ່ ໄດ້ຫຼາຍຢູ່. ໂອເຄ ໂອເຄ ເຮົາຊິປູກຟາກພຸ້ນຕໍ່. ມາລະຈ້າ. ມາແລ້ວ ເອີຍ ພວກງົວ ມານີ້ ມາຮັບປະທານອາຫານໄປ. ເປັນອິນໂທຣເວີດຫຍັງຢູ່ຫັ້ນ. ໂອເຄ ໂອເຄທຸກຄົນ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ກັນກ່ອນເນາະ. ໄວ້ເຈີກັນໃໝ່ຄລິບໜ້າ ຄລິບໜ້າຊິເຮັດອີ່ຫຍັງ ຢ່າລືມຕິດຕາມຕອນຕໍ່ໄປ. ສຳລັບຄລິບນີ້ຂໍຈົບໄປກ່ອນ ແລະ ຄືເກົ່າ ຢ່າລືມກົດໄລ ກົດ Subscribe ກົດກະດິ່ງ ໄປກົດ ຂໍໃຫ້ຫຼໍ່ລວຍ ມວຍເກົ້າເອັກ ທຸກຄົນ. ບາຍບາຍ see you again see you tomorrow. ໄອ້ເหี้ຍ ເຮີ້ຍ ຍັງຂຶ້ນລູກໄວແທ້ຫວາ. ເອີ ໜ້າຮັກຫວາ. ບາຍບາຍທຸກຄົນ.